ອະນິດຈາ ວັດຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປະສິດຕະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ. ຂໍສະແດງຄວາມເສົ້າສະຫຼົດໃຈນຳພະເດດພະຄຸນ ຍາທ່ານເຈົ້າອະທິການວັດຈອມມະນີ ທີ່ໄດ້ສູນເສຍຄະນະສົງວັດຈອມມະນີຂອງພວກເຮົາ. ດັ່ງນັ້ນ ໃນໄລຍະທີ່ຜ່ານມາ ພວກເຮົາເຫຼົ່າທ່ານທັງຫຼາຍ ຈະໄດ້ສະດັບຮັບຟັງພະສັດທຳມະເທດສະໜາຈາກຍາພໍ່ຊົງໄຊສົງຄາມ. ນະບັດນີ້ ເວລານີ້ ຜ່ານມາເພິ່ນເຄີຍສະແດງທຳໃຫ້ເຮົາຟັງ, ແຕ່ມາມື້ນີ້ ປັດຈຸບັນນີ້ ເພິ່ນໄດ້ສະແດງທຳໃຫ້ເຮົາເບິ່ງ, ໃຫ້ເຮົາເຫັນ, ໃຫ້ເຮົາຮູ້. ແຕ່ປັດຈຸບັນນີ້ເພິ່ນສະແດງທຳໃຫ້ເຮົາເຫັນ. ເຫັນຫຍັງ? ເຫັນເຖິງຄວາມບໍ່ທ່ຽງຂອງກາຍສັງຂານ, ເຫັນເຖິງຄວາມບໍ່ຢູ່ຍົງຄົງກະພັນເຖິງກາຍສັງຂານ. ປັດຈຸບັນນີ້ເພິ່ນໄດ້ສະແດງທຳໃຫ້ເຮົາຮູ້ໃຫ້ເຮົາເຫັນດັ່ງນັ້ນ ວ່າກາຍສັງຂານພາຍໃນກາຍຂອງພວກເຮົາທຸກຢ່າງ ລ້ວນແຕ່ເປັນຂອງຢິບຢືມມາໃຊ້ຊົ່ວຄັ້ງຊົ່ວຄາວ, ບໍ່ຈິງແທ້ແນ່ນອນ, ບໍ່ມີອັນໃດເປັນຂອງຕົວຕົນ, ບໍ່ເປັນຂອງເຮົາຈັກອັນ, ລ້ວນແຕ່ເຮົາຢິບຢືມມາໃຊ້. ດັ່ງນັ້ນເຖິງເວລາແລ້ວ ກໍຈະໄດ້ກັບຄືນສູ່ທຳມະຊາດ ດັ່ງທີ່ພະພຸດທະເຈົ້າເພິ່ນໄດ້ຕັດວ່າ ມະນຸດຂອງພວກເຮົານີ້ເກີດມາຈາກດິນ, ເກີດມາຈາກທຳມະຊາດ, ສຸດທ້າຍກໍລົງສູ່ດິນເໝືອນເດີມ, ເຂົ້າສູ່ທຳມະຊາດເໝືອນເດີມ. ທາດນ້ຳກໍລົງໄປສູ່ນ້ຳເໝືອນເດີມ, ທາດໄຟກໍກັບຄືນໄປສູ່ໄຟ, ທາດດິນກໍກັບຄືນໄປສູ່ດິນ. ດັ່ງນັ້ນກາຍສັງຂານຂອງພວກເຮົານີ້ເປັນຂອງທີ່ບໍ່ຍືນຍົງ. ເວລາເຮົາຍັງມີຊີວິດ, ເວລາກາຍສັງຂານຂອງພວກເຮົາຍັງເດີນໄດ້, ຍັງເຮັດໄດ້, ເຮົາຈະສ້າງຫຍັງເປັນທີ່ລະລຶກ, ເປັນທີ່ປະກອບໄວ້ໃນໂລກາແຫ່ງນີ້, ກໍຄືສ້າງບຸນສ້າງກຸສົນ. ພວກເຮົາໄດ້ພ້ອມພຽງກັນມາເຕົ້າໂຮມກັນຢູ່ ນະ ສະຖານທີ່ນີ້ ເພື່ອອຳລາຄາຈາກ ຍາພໍ່ໄຊສົງຄາມ ສຸວໍລະວົງ. ຍາພໍ່ໄຊສົງຄາມ ສຸວໍລະວົງ ເກີດເມື່ອວັນທີ 28 ເດືອນ 9 1970 ທີ່ບ້ານໄຊຍະມົງຄຸນ ເມືອງໄກສອນ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ຕະຫຼອດໄລຍະທີ່ຍາພໍ່ໄຊສົງຄາມ ສຸວໍລະວົງ ເຈັບປ່ວຍຢູ່ນັ້ນ, ລູກຫຼານ, ຍາດພີ່ນ້ອງ, ຕະຫຼອດແພດໝໍ ກໍໄດ້ເອົາໃຈໃສ່ເບິ່ງແຍງປິ່ນປົວ ຈົນສຸດຄວາມສາມາດ, ຍ້ອນອາການເຈັບປ່ວຍຂອງຍາພໍ່ໄຊສົງຄາມ ສຸວໍລະວົງ ຮ້າຍແຮງເກີນຈົນທີ່ຈະຢຽວຢາ, ບໍ່ສາມາດກອບກູ້ເອົາຊີວິດຂອງຍາພໍ່ໄຊສົງຄາມ ສຸວໍລະວົງໄວ້ໄດ້. ເພິ່ນກໍໄດ້ສິ້ນລົມຫາຍໃຈ ມໍລະນະພາບຈາກລູກຫຼານໄປໃນເວລາ 6 ໂມງ 7 ນາທີຂອງຕອນເຊົ້າວັນເສົາ ວັນທີ 7 ເດືອນ 9 2024 ລວມອາຍຸໄດ້ 55 ປີ, ບວດໄດ້ 4 ພັນສາ. ອະນິດຈາ ວະຕະ ສັງຂາລາ ອຸປາທະວະຍະທຳມິໂນ ອຸປາທິດຕະວາ ນິໂຣທັນຕິ ເຕສັງ ອຸປາທາ. ອະນິດຈາ ວະຕະ ສັງຂາລາ ອຸປາທະວະຍະທຳມິໂນ ອຸປາທິດຕະວາ ນິໂຣທັນຕິ ເຕສັງ ອຸປາສະໂມ ສຸໂຂ ຕະມະລັນຕິ ຈາມາລິງສຸຈາວາລິສາເລ ຕະເທວະຫັງ ວະລິສາມິ ນາທິເມ ເອຕາສັງໄສ.